ພີ່ນ້ອງເດີ ຢູ່ທົ່ງໄຮ່ທົ່ງນາ ທ່າມກາງບັນຍາກາດມືດຄຶ້ມພີ່ນ້ອງ. ມື້ນີ້ກໍເປັນວັນອາທິດເນາະ ເບິດມື້ ວັນທີ 23 ເນາະ ກົງກັບວັນອາທິດເນາະ. ມື້ນີ້ເປັນວັນພັກວັນຜ່ອນນີ້ແຫຼະພີ່ນ້ອງເນາະ. ມື້ນີ້ຊິມານຳສະເໜີເນາະ ເທັກນິກການໄຖນາຂອງຄົນລາວເນາະພີ່ນ້ອງເນາະ. ການໄຖນານີ້ມີສອງແບບເດີພີ່ນ້ອງເດີເນາະ. ແບບທີໜຶ່ງຄືວ່າໄຖວຽນ, ແບບທີສອງໄຖທັບຮ່ອງ. ຄືວ່າໄຖວຽນນີ້ເຮົາຈະໄຖຈາກຂອກມາແລ້ວທາງກາງເນາະ. ຖ້າໄຖທັບຮ່ອງຈະໄຖຈາກກາງມາແລ້ວຢູ່ຂອກເນາະພີ່ນ້ອງເນາະ. ເຮົາຈະໄປນຳສະເໜີເນາະ ຢູ່ໃນວິທີທີໜຶ່ງກ່ອນເນາະພີ່ນ້ອງເນາະ. ເອົາໄປຮັບຊົມກັນເລີຍພີ່ນ້ອງ ໄປ. ຳລັບໄຮ່ນີ້ແມ່ນໃຊ້ເວລາຢູ່ 8 ນາທີ. ເອົາ ກໍຖືວ່າສຳເລັດໄປແລ້ວເນາະ ພີ່ນ້ອງເນາະ. ອັນນີ້ຄືສາທິດການໄຖວຽນເນາະ ພີ່ນ້ອງເນາະ. ໄຖວຽນ ເຮົາຈະໄຖຈາກຂອບເຂົ້າຫາກາງ ຖືວ່າສຳເລັດຢູ່ບ່ອນກາງເນາະ ແລ້ວກໍຊ້ອນຄັນຂຶ້ນໄປທີ່ເນາະ ເພື່ອໃຫ້ມັນຈົບງາມເນາະ ໃຫ້ເຖິງຂອບເຖິງຄັນເນາະ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍຊິຈົບພຽງເທົ່ານີ້ເນາະ ພີ່ນ້ອງເນາະ. ຝາກກົດໄລກົດແຊ ກົດຕິດຕາມເນາະ ຊ່ອງບ່າວສະລອນເດີ ພີ່ນ້ອງເດີ. ເອົາ ຄລິບນີ້ລາໄປກ່ອນ ສະບາຍດີ.